ສອງອ້າຍນ້ອງ ພີ່ນ້ອງເນາະ. ຄືນນີ້ນອນໃສບຸນທະວີ? ນອນຫ້ອງ. ນອນຢູ່ເຮືອນຢູ່ບໍ່? ໂດຍ. ແມ່ນບໍ່? ໂດຍ. ຄືວ່າໃຜມາຫາມື້ວານ ຄືວ່າເພິ່ນບໍ່ເຫັນ ເພິ່ນວ່າ ເຈົ້າໄປໃສວານນີ້? ເພິ່ນໃນເຮືອນ. ເວົ້າ ເລາະເຮືອນລັອກເບິດ. ເຈົ້າໄປໃສຕອນນະ? ໄປເອົາຊື້ສາຍສາກ. ຊື້ສາຍສາກ. ໂດຍ. ແມ່ນບໍ່? ໂດຍ. ຄືນນີ້ມານອນເຮືອນຢູ່ບໍ່ເລີຍ? ໂດຍ. ຄືເພິ່ນຈະເຮົາກໍມາ. ນີ້ຄືເຫັນ ກະວ່າຊິນອນຢູ່ພຸ້ນແຫຼະ ຢູ່ເຮືອນມັນນອນບໍ່ຫຼັບດອກ ໃຈມັນຢູ່ນຳພຸ້ນ. ໃຫ້ມັນແລ້ວຢູ່ພີ້ໃຄແດ່ເມືອ. ໂດຍ. ອັນນີ້ ໂດຍ ໂດຍ. ພີ່ນ້ອງເນາະ ສີໃຫ້ຍັງເຫຼືອຖັງໜຶ່ງບໍ່? ສີພາຍນອກເປັນຈັ່ງໃດ? ຍັງເຫຼືອສອງຖັງ. ແມ່ນ ແລ້ວເຮົາຊິທາຫຼັງອີກ ທາອີກຮອບໜຶ່ງ ຮອບໜຶ່ງໄວ້ ວ່າມັນນຽນບໍ່ ຫຼືວ່າມັນບໍ່ທັນນຽນນະ ເຮົາເກັບໄປນຳ ປະໄວ້. ບັດນີ້ມັນກະໄດ້ສ່ຳໃດສ່ຳໜຶ່ງ ມີແຕ່ມີສີມົງກົບ ເຮົາກະທາສີມົງກົບ. ຄັນວ່າຊິເອົາ ໄດ້ສົມກັນ ມາເຂົ້າຫ້ອງນີ້ ຫ້ອງເພິ່ນ ຊື້ເມື່ອກີ້ບໍ່ເປັນໄລ. ສົ່ງອ້າຍຍັງບໍ່ໄດ້ຊື້ແຕ່ດົນໄດ໋ ອ້າຍກໍບໍ່ໄດ້ຊື້ເຄື່ອງແຕ່ດົນ. ສົ່ງອັນນີ້ກໍສົ່ງພໍ່ໄດ໋ນີ້ ເອົາແຕ່ສົ່ງພໍ່ ເຄື່ອງພໍ່ມາໃສ່ ພີ່ນ້ອງ ມາໃສ່ກໍໄດ້ ບໍ່ຄ່ອຍຊື້ເຄື່ອງ. ບໍ່ແມ່ນຫຍັງດອກ ບໍ່ມີເງິນ ເສຍດາຍເງິນຊື້ເຄື່ອງກະ ໃສ່ແຕ່ເຄື່ອງເກົ່າໄປ. ເມື່ອຄືນນີ້ກໍຍັງອັນ ໝູ່ໄປດອງແຊວໆ ກະເພິ່ນກໍຮອດຢູ່ ເພິ່ນເອົາບັດເຊີນໃຫ້ຢູ່ ກໍບໍ່ໄດ້ໄປນຳໝູ່ ພີ່ນ້ອງເອີຍ. ຊິໄປດອງກໍຊິຊື້ເຄື່ອງ ກໍຄືວ່າເສຍດາຍເງິນ ພີ່ນ້ອງເນາະ ເງິນບໍ່ຫຼາຍແດ່ ພີ່ນ້ອງເອີຍ ກໍເກັບໄວ້ ກໍເລີຍວ່າບໍ່ໄດ້ໄປດອງນຳໝູ່ຊ້ຳ ເມື່ອຄືນນີ້ກໍໄດ້. ຄັນໄປມັນຕ້ອງໄດ້ຊື້ເຄື່ອງ ຊື້ເສື້ອ ຊື້ສົ້ງ ພີ່ນ້ອງເນາະ ຊື້ເກີບຄົບຊຸດ ເພາະນ້ອງພັດໄຊກໍບໍ່ມີເຄື່ອງ. ອ້າຍບີກໍໄປບໍ່ເມື່ອຄືນ? ບໍ່. ເອົາ ໂອເຄ ພີ່ນ້ອງເນາະ ຕັດພາບມາກະຮອດເຮືອນຊານຂອງນ້ອງສາຍຟ້າເລີຍເດີ ບັດນີ້ພີ່ນ້ອງເອີຍເນາະ ເປີດພາບມາອີກເທື່ອໜຶ່ງກໍໄດ້ ຫຼັງຈາກທີ່ວ່າໄປຮັບນ້ອງເພິ່ນຢູ່ທາງເຮືອນຊານຂອງພໍ່ຊ່າງ ພີ່ນ້ອງເນາະ ແລ້ວກໍພານ້ອງເພິ່ນໄປຕັດຜົມ ພີ່ນ້ອງເອີຍ ແລ້ວກໍແວ່ຕະຫຼາດຊື້ສົ້ງຊື້ຂອງຢູ່ຂອງກິນໜ້ອຍໜຶ່ງ ພີ່ນ້ອງເນາະ. ກໍບໍ່ນ້ອຍແລ້ວ ສຳລັບນ້ອງພັດໄຊກໍວ່າຫຼາຍເຕີບຢູ່ ພີ່ນ້ອງເນາະ ເບິດເທົ່າໃດລືມແລ້ວ ພີ່ນ້ອງເອີຍ ສອງສາມແສນນີ້ແຫຼະ ພີ່ນ້ອງເນາະ. ຫາເງິນສອງມື້ສາມມື້ພຸ້ນແຫຼະ ຈຶ່ງຊິໄດ້ສ່ຳນັ້ນ. ເອົາ ລົມແຮງໆ ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ ເລີ່ມໜາວມາອີກແລ້ວ ເພາະວ່າມັນໃກ້ຊິເບິດປີແລ້ວ ພີ່ນ້ອງເນາະ. ນັບຖອຍຫຼັງອີກ ພີ່ນ້ອງເອີຍ ກໍຄືຊິເບິດປີແລ້ວ ພີ່ນ້ອງເອີຍເນາະ ອີກ 5 ມື້ບໍ່ ພີ່ນ້ອງ. ອັນນີ້ກໍວັນທີ 26 ເນາະ ເພາະເດືອນນີ້ມີ 31 ພີ່ນ້ອງເອີຍ 31 ມື້ເນາະ ໃກ້ຊິຮອດ 2026 ແລ້ວ ພີ່ນ້ອງເອີຍເນາະ. ຈັ່ງໃດກໍຮັກສາສຸຂະພາບເດີ ພໍ່ແມ່ພີ່ນ້ອງ FC ເນາະ ສຸຂູສຸຄົນຫັ້ນແຫຼະ ພີ່ນ້ອງເອີຍ ເພາະວ່າມັນກະ ອາກາດກະທ່ຽວຮ້ອນທ່ຽວໜາວຄືຮູ້ ພີ່ນ້ອງເນາະ. ອັນນີ້ກະເລີ່ມໜາວມາແລ້ວສອງມື້ ພີ່ນ້ອງ ກໍບໍ່ຮູ້ວ່າຊິໜາວເລີຍບໍ່ ຄືວ່າແນວໃດເນາະ. ເອົາ ກ່ອນອື່ນເບິດກະທັກທາຍສະບາຍດີ ສະບາຍດີພໍ່ແມ່ພີ່ນ້ອງ FC ເບິດສຸຂູສຸຄົນ ເບິດສຸໝ່ອງສຸບ່ອນ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ແລະກະຢູ່ທາງຕ່າງປະເທດເດີ. ກະຍິນດີຕ້ອນຮັບເຂົ້າສູ່ຊ່ອງນ້ອງສາຍກົກສາຍບຸນ ມາພົບພໍ້ກັບນ້ອງພັດໄຊອີກຄືເກົ່າເຊັ່ນເຄີຍເນາະພີ່ນ້ອງເນາະ. ເອົາມາພີ່ນ້ອງເອີຍ ມາ ທາງນ້ອງບຸນທະວີເພິ່ນກໍແລ່ນມາຫານ້ອງຊາຍນ້ອງເພິ່ນເລີຍພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດບໍ່ເຫັນສາຍຟ້າໜຶ່ງມື້? ເປັນຫຍັງ? ຮະ? ບໍ່ໄດ້ຄິດຮອດບໍ່? ໃສ່ສາຍຟ້າວ່າຄິດຮອດຢູ່ຫວາ ສາຍຟ້າວ່າບຸນທະວີແຊັດນຳນຳຫວາ. ແຊັດຫາ ຈະແຊັດຫານ້ອງເຮັດຫຍັງຊະ? ແມ່ບອກໃຫ້ໂທຊື່ ພີ່ນ້ອງເນາະ ເອົາສາຍນີ້ເອງ ເນັດເບິດແລ້ວຕິ? ເອີ ບໍ່ໄດ້ ອ້າຍເຕີມໃຫ້ ເອົາໂທລະສັບຕົວນີ້ ສອງອ້າຍນ້ອງ ພີ່ນ້ອງເນາະ. ຄືນນີ້ນອນໃສບຸນທະວີ? ນອນຫ້ອງ. ນອນຢູ່ເຮືອນຢູ່ບໍ່? ໂດຍ. ແມ່ນບໍ່? ໂດຍ. ຄືວ່າໃຜມາຫາມື້ວານ ຄືວ່າເພິ່ນບໍ່ເຫັນ ເພິ່ນວ່າ ເຈົ້າໄປໃສວານນີ້? ເພິ່ນໃນເຮືອນ. ເວົ້າ ເລາະເຮືອນລັອກເບິດ. ເຈົ້າໄປໃສຕອນນະ? ໄປເອົາຊື້ສາຍສາກ. ຊື້ສາຍສາກ. ໂດຍ. ແມ່ນບໍ່? ໂດຍ. ຄືນນີ້ມານອນເຮືອນຢູ່ບໍ່ເລີຍ? ໂດຍ. ຄືເພິ່ນຈະເຮົາກໍມາ. ນີ້ຄືເຫັນອ້າຍບີລາວມາຫາເຈົ້າມື້ວານນີ້ວ່າ ລັອກເຮືອນເບິດວ່າ ລັອກເບິດທຸກຫ້ອງ. ບຸນທະວີໄປຫຼິ້ນແລ້ວບໍ່ ວ່າເຫັນໃນຄລິບ ບອກຢູ່ເຮືອນກໍວ່າຊິບໍ່ຢູ່. ບໍ່ ເຮົາໄປຊື້ສາຍສາກເຂົາກໍມາ. ເອີ ໄປຊື້ສາຍສາກຊື່ໆ. ຊື້ສາກໄປເຕີມເນັດເຂົາກໍມາ. ເອີ ໂອເຄ ໃຄຢູ່ຊະ ຢ້ານວ່າຖິ້ມເຮືອນຖິ້ມຊານຫັ້ນແຫຼ້ວ. ເນາະ ນັ່ງດີໆ ນັ່ງດີໆ. ໂອ້ ສາຍຟ້າເນາະ ໄປ ອັນ ສາຍຟ້າເອົາເຄື່ອງເຈົ້າໄປໄວ້ໄວ້. ສົ້ງຫັ້ນຊິໃສ່ເລີຍບໍ່ ສົ້ງຫາ? ໄປອາບນ້ຳກ່ອນໄປ. ນ້ຳຍັງບໍ່ໄດ້ອາບ. ບໍ່ ເຈົ້າຕັດຜົມໃໝ່ນີ້ມັນຊິຄາຍ ໄປຫາອາບນ້ຳໄປ ອາບນ້ຳລ້າງຫົວໄປ. ໜາວ. ເອີ ມັນໜາວ. ເອົ້າ ທ່ຽງຢູ່ ມັນຊິໜາວຈັ່ງໃດນະ ມັນແດດຢູ່ນີ້ນະ ມັນບ່າຍແລ້ວ. ໜາວເລີຍ. ເສື້ອໄປໄວ້ ປັນອ້າຍກິນນຳແດ່ຫາ. ກິນບໍ່? ເອົາໄປວຽດໂລດ. ໄສ້ກອກ. ໂອ້ຍ ໄປກິນເຂົ້າ ໄປວຽດໂລດ. ກິນກັບເຂົ້າບໍ່? ໄປ ໄປພຸ້ນແລ້ວຄັບ ໄປ. ເອີ ພີ່ນ້ອງເນາະ ສົ່ງກັບມາຮອດເຮືອນແລ້ວກໍແກ້ໄວ້ກໍໄດ້ ເວລາຈະໃສ່ ຄືວ່າຊິໃສ່ເລີຍ ໃສ່ເລີຍກໍຕາມໃຈ. ອ່ານເລີຍ ບໍ່ເທົ່າເມື່ອຍ. ຫື? ສີກໍເບິດແລ້ວ. ສີກໍເບິດແລ້ວ. ກ້ຽງຮຽບຮ້ອຍບໍ່ສີຫັ້ນ? ເບິດແລ້ວສີ. ເອີ ນະ ຮອດແຕ່ດົນແລ້ວບໍ່ຊ່າງ? ເອີ. ໂອ້ ນອນສະບາຍແທ້ເອີຍ. ໂອ້ ບໍ່ໄດ້ນອນເບິດຄືນເລີຍ. ຮະ? ບໍ່ໄດ້ນອນເບິດຄືນ ຢູ່ແຈ້ງເລີຍ. ເປັນແນວໃດຄືວ່ານອນເບິດຄືນ? ໂອ້ ບ່າຍໂມງຄົວຄວາຍອີກ. ເມື່ອຍັງໄດ້ພັກງົວນຳເຂົາຢູ່. ເອີ. ຖ້າເມື່ອກໍພໍດີເຂົາໄດ້ກິນຂ້າງົວແຕ່ເວັນ. ໂດຍ. ກ່ອນມື້ຄືນຈະແຈ້ງ ມັນຊິໄດ້ນອນ. ເອົ້າ ຮ້ອນບໍ່? ດຽວນອນ. ຜູ້ສາວຈະແຈ້ງຄືກັນ. ນັ້ນ ນັ້ນ. ໂອ້ ບໍ່ ພັນຈະເວົ້າ ຜູ້ສາວມາລົມຈັກຕອນໃດ? ຕອນ ແຕ່ວ່າຕິດໃສ່ຄໍເຈົ້າແດ່. ຕິດຄໍ. ນີ້ ຕິດໃສ່ຄໍເຈົ້າ. ເອີ ຄໍເຈົ້າ ນ້ອຍ ມັນເຊົາລົມ. ບ່າຍໆ ຈັ່ງລົງໄປສີອີກ ລົງເປືອກທາງໃນ ທາງນອກມັນ ຍັງລົງ ທາສີອີກບໍ່? ເບິ່ງແລ້ວ ເອົາຈັກຮອບອີກຮອບໜຶ່ງທາງນອກ. ແລ້ວບ່າຍພຸ້ນແຫຼະ. ເອີ ຮອບບ່າຍຕິ. ແມ່ນ ເອົາແຮງກ່ອນ. ເອົາແຕ່ດົນແລ້ວເຈົ້າ. ແມ່ນ ດົນເຕີບແລ້ວ. ເອົາຜ້າຕັດໃສ່ຜົມນະ ງາມແທ້ບາດ. ຕັດຢູ່ຮ້ານ ຈັ ກຮ້ານມີສັງລືມເດ້ ກ່ອນຊິຮອດນັ້ນນະແຫຼະ. ຕົວນີ້ ວັນຮຽນອາຊີບຮະ. ເອີ. ຂ້າງ ຕໍ່ໜ້າໂຮງຮຽນອີ່ຫຍັງວະ ບ້ານອີ່ຫຍັງ ໂຮງຮຽນປະຖົມ ໃກ້ຄ້າຍທະຫານນະ. ໂອ້ໂຫ ຈັກ ໂຮງຮຽນປະຖົມ ບ້ານສະພັງແກ້ວບໍ່? ເອີ ສະພັງແກ້ວ ສະພັງແກ້ວ. ມັນຢູ່ຂ້າງເມືອງນີ້ບໍ່ ຫຼື? ແມ່ນ ທາງເຮົາຂຶ້ນມາເລີຍ. ອໍ ໃຊ່ ຄັນເຮົາຂຶ້ນມາກໍ ບໍ່ແມ່ນອາຈານນະບໍ່ຕັດ? ບໍ່ ເດັກນ້ອຍເດ້. ໂອ້ ເພິ່ນຫາກໍເປີດຮ້ານໄດ້ 2-3 ເດືອນນີ້ແຫຼະ. ໂອ້ໂຫ ນັ້ນກ່ອນ ເທົ່າໃດຫະ? 20 15,000. 15 ເນາະ. ເດັກນ້ອຍ ຜູ້ໃຫຍ່ ຜູ້ໃຫຍ່ລະ 20,000 ຜູ້ໃຫຍ່ຜູ້ເຖົ້າ. ເອກະສານອັດມາຈົນເຕັມ. ລົມເຂົາເຈົ້າມາແຕ່ເກົ່າ ເຂົາເຈົ້າກໍເບິ່ງຜູ້ເຖົ້າຊິໄປໃສ ຊິລົງໃສ ເຂົາວ່າລົງນີ້ວ່າ ພະເຈລະມອງນີ້ ບ້ານໄຟຟ້າ ວ່າເພິ່ນ ໂອ້ ລາວ ບັດນີ້ເຂົາຂຶ້ນໃນໂຮງຮຽນເຂົາ ອັນ ບໍ່ແມ່ນອັນເຈົ້າໄປເຮັດເຮືອນອັນໄຟຟ້າບໍ່ ຂ້ອຍເບິ່ງໃນຄລິບເລີຍ ຫຼາຍຄົນໄດ້ເບິ່ງ ມັນຈະ ເດ້ ໂດຍ. ລາວກໍມາເມືອເຊໂປນເມືອພີນນັ້ນແຫຼະ. ເອີ FC ບໍ່? ແມ່ນ. ເອີ ເວົ້າງ່າຍໆກໍຂຶ້ນ ແມ່ນ ຂຶ້ນລົດກໍພໍ້ FC ສາຍຟ້າ. ເອີ ເອີ ເບິ່ງໂທລະສັບພ້ອມ ເບິ່ງ ເອີ ລາວວ່າຜູ້ນີ້ກຳລັງເຮັດ ຮູ້ຈັກຮອດຊ່າງ. ໂດຍ. ເຫັນກໍ່ສ້າງນະ. ໂອ້ ຄັກແລ້ວ. ກະວ່າຊິນອນຢູ່ພຸ້ນແຫຼະ ຢູ່ເຮືອນ ມັນນອນບໍ່ຫຼັບດອກ ໃຈມັນຢູ່ນຳພີ້. ໃຫ້ມັນແລ້ວຢູ່ພີ້ ໃຄແດ່ເມືອ. ໂດຍ. ອັນນີ້ ໂດຍ ໂດຍ. ເອີ ພີ່ນ້ອງເນາະ ສີໃຫ້ຍັງເຫຼືອຖັງໜຶ່ງບໍ່? ສີພາຍນອກເປັນແນວໃດ? ຍັງເຫຼືອສອງຖັງ. ແມ່ນ ແລ້ວຊິທາລຳອີກ ທາອີກຮອບໜຶ່ງ ຮອບໜຶ່ງໄວ້ ວ່າມັນນຽນບໍ່ ຫຼືວ່າມັນບໍ່ທັນນຽນນະ ເຮົາເກັບໄປນຳ ປະໄວ້ ບັດນີ້ມັນກະໄດ້ສ່ຳໃດສ່ຳໜຶ່ງ ມີແຕ່ມີສີມົງກົບ ເຮົາກະທາສີມົງກົບ. ເອີ. ຄັນວ່າຊິເອົາມາເຂົ້າຫ້ອງນີ້ ມັນຮອງພື້ນກໍບໍ່ໄດ້ ຄັນວ່າຖ້າເຮົາແລ້ວຫ້ອງບຸນທະວີນີ້ ຄັນວ່ານັ້ນໄດ້ກະເກັບຄືນ ມີແຕ່ເຮົາ ຊິໃສ່ກະໂຫຼ ຄັນສີບໍ່ມາຫັ້ນນະ ໃຫ້ເພິ່ນຍ້າຍອອກມາ ເອົາເຂົ້າເອົາຫຍັງມາປູກະໂຫຼ ຊິປູກະໂຫຼຂອງໝູ່ທະວີກ່ອນ. ດຽວມັນບໍ່ມີວຽກແລ້ວ ຄັນວ່າມັນສີບໍ່ມານະ ຄັນເຊົ້າຫັ້ນ ມື້ແລງນີ້ຊິເອົາສີກ່ອນ ຕັ້ງພັກແດ່. ໂອ້ຍ ມາຢູ່ດອກ ເພາະສີນີ້ຄືວ່າບ່າວນິວເພິ່ນຊິຊື້ມາອີກບໍ່ວະ ຟັງເບິ່ງ ມື້ນີ້ເພິ່ນຊິຂຶ້ນມາຢູ່. ອໍ ນິວຊິຂຶ້ນມາຢູ່ ແມ່ນ ດຽວເຮົາຊິໂທບອກເພິ່ນອີກເທື່ອໜຶ່ງວ່າ ແມ່ນ ສີຫັ້ນເບິດເນາະ ມີ ແມ່ນ ສີຫຍັງກໍເບິດ ສີຮອງພື້ນກ່ອນ ຮອງພື້ນເບິດ ແລ້ວກະສີທາພາຍໃນນີ້ກະຍັງເບິດຄືກັນ ຍັງບໍ່ທັນຊື້ເນາະ. ແມ່ນ ເບິດໄວ້ແລ້ວວະ. ໂອເຄ ສາມກ່ອງ ພາຍນອກໄດ້ແລ້ວກໍມີແຕ່ເຮົາກໍໄດ້ແລ້ວເນາະ ເກັບສີວົງກອກວົງກົບໄປເຮັດຜ້າໄປຕິດບານໂຕ ໂດຍ ອັນນັ້ນມັນກໍເຮົາກໍບໍ່ຢາກຄ້າງຄາ ເພາະວ່າມື້ວັນສຸກວັນເສົາປະສານເບິ່ງວັນອາທິດນີ້ ຄັນວ່າປະສານໄຟຟ້າແລ້ວກໍພໍ່ກໍຊິໄດ້ທ່ຽວລົງໃຫ້ແມ່ຢູ່ທ່າຢູ່ພີ້ ສີແທ້ ໄປເບິ່ງເອົາໄຟລົງເຮືອນນັ້ນແຫຼະ ໄວ້ແລ້ວ ສີແທ້ ສີຂອງເພິ່ນ ໃຊ້ທິດມື້ອື່ນມື້ຮືນີ້ບໍ່? ລົມກັບຜູ້ເຖົ້າກ່ອນ ຜູ້ເຖົ້າຕິດຕໍ່ໃຫ້ເຂົາມາລົງໃຫ້ເດ້. ລະອຽດເພິ່ນ ມື້ນີ້ຄ່າດອງນັ້ນແຫຼະ ດອງຂອງຫຼານຊາຍເພິ່ນ ໂດຍ ຊິເວົ້າກັນ ເປັນເຄີຍ ປົກກະຕິກະ ຄັນແນວແມ່ນວ່າບ່ອນອື່ນນັ້ນມາບໍ່ໄດ້ ອັນນີ້ເຮົາພັດຄົນລາວແຫຼະ ຄອບກັນມາໄດ້ ເພາະວ່າເຮົາກະເຖົ້າແດ່ແລ້ວກະພັກຜ່ອນ ໂດຍ ເພິ່ນນີ້ກະເຮັດຊ່ອຍເພິ່ນແລ້ວເດ້ ແຕ່ໄວລຸ້ນແຫຼະເນາະ ແມ່ນ ໄວລຸ້ນກະມີແຕ່ພະນັກງານເບິດແຫຼະ ເພິ່ນກະດີ ກ່ອນໄປຂຶ້ນຈົນແຈ້ງ ຜູ້ເຖົ້າເອື້ອຍນ້ອງເຂົາເຈົ້າເອງ ເປັນສູດຂອງຜູ້ຍິງນັ້ນແຫຼະ. ໂອເຄ ໂອເຄເນາະ ມີແຕ່ວ່າມື້ນີ້ເພິ່ນຊິທາສີອີກ ທາສີພາຍນອກອີກຮອບໜຶ່ງພີ່ນ້ອງເນາະ FC ຫຼາຍຄົນເພິ່ນກໍວ່າງາມຢູ່ເພິ່ນວ່າ ເຂົາກໍເປືອກດຽວ ສ່ຳນັ້ນແຫຼະ ສອງສາມເປືອກມັນກໍນຽນ ແມ່ນ ເພິ່ນກໍວ່າງາມ ມັນ ວ່າມັນແຫ້ງແນວມັນກໍງາມຢູ່ເດ້ ບ່າວນິວເອີຍ ໂດຍ ບ່າວນິວຈຶ່ງໄດ້ ເພິ່ນວ່າສີເຮືອນນ້ອງສາຍຟ້ານີ້ສີທັນສະໄໝວ່າຊັ້ນເນາະ ນ້ອງບັວໄຊກໍບໍ່ຮູ້ທີແລກວ່າສີຫຍັງ ເພິ່ນເອີ້ນວ່າສີຄອນບູລີຫວາ ບາງຄົນກໍວ່າສີຄອນບູລີ ສີເທົາ ແມ່ນ ສາຍຟ້າໄດ້ສະງາມບໍ່ເຈົ້າວ່າ? ງາມ ເທົ່າດຽວມາເລີຍ ຂີ່ລົດເຈົ້ານະ ບັດນີ້ເຮົາຍັງມາໃສ່ແຂ້ວປະກົບເດ້ ໂດຍ ມັນຕັດ ເພື່ອມັນຕັດກັນເນາະ ໃສ່ແຂ້ວປະກົບໃສ່ເງົາມັນກໍໂອເຄແລ້ວ ຕັດເປັນສີຂາວ ທັງລຸ່ມເປັນສີແດງບໍ່ ສີອັນນີ້ເດ້ ມຸງເຮືອນເພິ່ນນີ້ ໂດຍ ໃຊ້ອ້າງພໍ່ຊ່າງຫັ້ນແມ່ ໄປຕະຫຼາດກີ້ໄດ້ຫຍັງນະ? ໄດ້ສົ່ງ ຮະ? ໄດ້ສົ່ງ ສົ່ງຫຍັງ? ນີ້ເດ້ ແລ້ວ ບໍ່ໄດ້ເຫັນບໍ່ນະ? ແລ້ວ ນີ້ເດ້ ຄຸຍກັບຄົນເລີຍບາດນີ້ ໂອ້ຍ ຈຸດພຸດຢູ່ ຈັ່ງໃດໄປຮອດຮ້ານເພິ່ນ ເພິ່ນວ່າ ອັນ ມັກໂຕນີ້ວ່າ ດຶງກາອອກເລີຍວ່າ ຈັກພໍດີບໍ່ພໍດີບໍ່ຮູ້ ດຶງກາອອກກ່ອນ ພັນ ເຈົ້າອັນເມືອກັບແມ່ສຸກ ອັນນັ້ນນະ ເພິ່ນໄປສົ່ງ ບ່າວວັດໄຊໄປສົ່ງ ຂ້ອຍເບິ່ງຄລິບຊຸມເຈົ້າຫັ້ນ ປາໂທ້ ເອົ້າ ຄລິບເຈົ້າໄປມື້ວານນີ້ແຫຼະ ຊ່ວຍໜ້າ ໄດ້ກິນເຂົ້າແມ່ນບໍ່? ບໍ່ໄດ້ ໂອ້ ຄົນເບິ່ງກໍຫຼາຍໄດ໋ ປາໂທ້ ດີໃຈນຳວ່າ ອັນ ວັດໄຊແລ້ວ ອັນສົ່ງເພິ່ນກະຢ້ານແຕ່ວ່າບໍ່ໄດ້ເພິ່ນວ່າ ມັກແຮງໂຕນີ້ ສົບໜຶ່ງເນາະ ເຮົາເບິ່ງຫາຄືຢາກຂັບແຮງຢູ່ເພິ່ນນະ ເພື່ອໃຫຍ່ເດ້ເນາະ ແຕ່ວ່າມັນກໍນັ້ນດອກ ເຈົ້າເອົາໄດ້ກໍໃສ່ຜ້າເຈົ້າເອົາກິນນີ້ ຢ້ານບໍ່ໄດ້ ໂດຍ ເພິ່ນຊິປ່ຽນໃຫ້ໂຕໃໝ່ກໍບໍ່ເອົາ ເພິ່ນໄດ້ສົບເຂົ້າແລ້ວ ເຮົາບໍ່ຢາກເອົາອອກເລີຍ ຍັງໃສ່ສະລິດແລ້ວ ຢາມັນສົ່ງຂະຍາວປິດ ໂອ້ ຄືວ່າເປົ່າຟັງດຽວ ອັນຊ່ຳໄດ້ອັນຜູ້ສາວມາລົມຂໍໝັ້ນ ເອົ້າ ບໍ່ຮູ້ເດ້ວ່າສາມຄົນ ພີ່ປ່ຽນໃຈແລ້ວ ຢ້ານພີ່ຮູ້ຈັກແລ້ວ ໄປຂະໜາດນີ້ ໂອ້ຍ ຊິເວົ້າຜູ້ສາວ ໂອ້ ໂອ້ຍ ໂອ້ FC ຄອມເມັນຫຼາຍວ່າ ນ້ອງສາຍຟ້າໄມ່ທຳມະດາຈິງໆວ່າ ໄປວັນດຽວ ບໍ່ທຳມະດາໃດ໋ພີ່ນ້ອງເນາະ ແມ່ນຄວາມເພິ່ນເວົ້າຢູ່ນີ້ ມີສະເໜ່ໃດ໋ ລາວເວົ້າເປັນເນາະ ເວົ້າເປັນ ເວົ້າ ຂະໜາດແມ່ເຖົ້າລາວ ໂອ້ຍ ຫຼາຍເອີຍ ຢູ່ນຳຂ້ອຍຊະລາຍຕົນເດ້ ລາວເຫັນ ເວົ້າກັບ ມັນນອນຜູ້ດຽວໃຫ້ລະເງາະ ດຽວລາວສຸກໄປສອດວຽກມື້ເຊົ້າ ນອນ ຮັກສາແລ້ວ ເຂົ້າກັບຜູ້ໃຫຍ່ກໍໄດ້ງ່າຍໝໍນີ້ ເວົ້າເປັນພີ່ນ້ອງເນາະ ບຸນທະວີ ໂດຍ ຫົດຢູ່ບໍ່ຜັກນະ? ມາເຫັນງົວເຕັມຢູ່ ພໍໄລ່ ແມ່ນບໍ່? ເຂົ້າ ບໍ່ເຂົ້າກິນເດ້ ມັນນອນ ແລ້ວມັນມີຝຸ່ນມີຫຍັງ ມັນອາຫານການກິນ ບ່ອນນີ້ມັນບໍ່ພໍໄດ້ກິນນີ້ ມັນ ຫົດຢູ່ບໍ່ຜັກ? ຍັງບໍ່ໄດ້ຫົດ. ກໍມື້ຫວ່າງແລງຫັ້ນເດ້ ຊາວບ້ານນີ້ຫົດຢູ່ບໍ່? ຫົດ. ສູບນ້ຳໄວ້ນີ້ເດີ ຕອນບ່າຍໆ ພໍທີ່ອັນນີ້ ໄປພາກັນໄປຫົດຜັກວ່າຊະ ໄປໃຫ້ພໍ່ຊ່າງເພິ່ນພັກຜ່ອນໄປ. ໄປຫົດຜັກ. ເອົ້າ ເຮັດໄດ້ສາໂຕ ໄປຫຼິ້ນເດ້ ວານນີ້ກັບມື້ນີ້ມາເຮັດວຽກຄືເກົ່າ ພາໄປທ່ຽວເດ້. ຫົດຜັກ. ໄປຫົດ ຫົດກັບອ້າຍຫາໄວ້ ເຊົ້ານີ້ ລາບບໍ່? ຊ່ອຍກັນໄປ. ໄປ ເປັນຫຍັງ ຈັກໜ້ອຍພໍ່ໜຶ້ງເຂົ້າໃຫ້ກິນ ໃຫ້ກິນອີກ. ເດ້ ເພິ່ນຊື້ນະມາຢູ່ໃສເກາະ ໃສ່ແກ້ວປະ. ຫ້ອງຢູ່ຫ້ອງກິນ ໄປ ໄປສາກກະຊັບໄວ້ ແລ້ວພາກັນໄປຫົດຜັກຫົດຫຍ້າໄວ້ໄປ. ມັນຕາຍເດ້ເຮີ້ຍເນາະ ແມ່ນງົວເຂົ້າເບິດແລ້ວບໍ່ຈັກ. ເອົາ ບໍ່ ຝຸ່ນກະຝຸ່ນໄຟແລ້ວ ແຊ່ນ້ຳແລ້ວຝຸ່ນ ໂດຍ ງາມຢູ່ດອກ ໃສ່ປຸຍທຳມະຊາດ. ນອນຫຼັບຢູ່ບໍ່ຄືນນີ້? ໂດຍ ຢ້ານວ່າບໍ່ມີນ້ອງນອນບໍ່ໄດ້. ພໍ່ນ້ອງນ້ຳບໍ່ຢ້ານ ຢ້ານບັດສາຍຟ້ານອນຜູ້ດຽວ ບໍ່ເຫັນມັນລາວຢ້ານ. ແມ່ນບໍ່ ຈະໂທຫາບໍ່? ໂດຍ ໂທວ່າຢ້ານຜີ. ເອົ້າ ບໍ່ໄດ້ໄປບວດ ບວດເຕັມບວດ ນອນຜູ້ດຽວ. ແມ່ນເທື່ອນັ້ນດອກ ຢາກຄິດຮອດນ້ອງ ເບິ່ງແຕ່ປາກແຂງ. ເຮັດຄືວ່າບໍ່ຄິດຮອດ. ຜູ້ນີ້ບໍ່ສົນແລ້ວຜູ້ນີ້. ມາ ໄປ ໄປ ໄປຫົດຜັກຫົດຫຍ້າກ່ອນ ໃຫ້ພໍ່ຊ່າງນອນພັກຜ່ອນຊະເນາະ. ບໍ່ວ່າໄດ້ ເມື່ອຍໄດ້ ຕື່ນແຕ່ດຶກນີ້ເນາະ. ເຮົາກໍເຄີຍຢູ່ເຮັດຊ່ອຍເຮືອນດອງນີ້ເມື່ອຍ. ແມ່ນ ນອນຊະຊະ. ໄປ ເຮົາໄປເຮັດວຽກເຮົາ. ໂດຍ. ສົ່ງຂາຍາວເຈົ້າຫາມີຈັກໂຕ? ໂຕດຽວນີ້. ໂຕດຽວນີ້ບໍ່? ເອີຍ ແຕ່ຕົນເດີ ຜູ້ຢູ່ຜູ້. ໂອ້ຍ ສະແດງວ່າມື້ວານນີ້ບໍ່ໄດ້ຫົດເລີຍນີ້. ຫົດ ຫາຫົດຕົ້ນໝວກ ຫາກະປະເລີຍ. ແມ່ນບໍ່? ໂດຍ. ຂະຫຍັບມາບົວຫຳ. ໂອ້ ແຫ້ງເຮີ້ຍນີ້ ເຄື່ອງພຽງນີ້ຮຸບອອກຊະບໍ່ນີ້ ຄືວ່າແນວໃດວະ ຄືວ່າມັນຍຸມມັນຫຍີແບບໃດແບບໜຶ່ງ ຄືວ່າບໍ່ຢາກຄັກເວີຍ. ສູບໃສ່ຖັງໄວ້ຖ້າໄວ້. ເອົາ ສູບ ແປັບໜຶ່ງ ລ້າງກ່ອນ. ເອົາ ສູບເນາະ ທາງນ້ອງເພິ່ນຫົດຜັກຫົດຫຍ້າກ່ອນ ພີ່ນ້ອງເອີຍ. ຄັນບໍ່ບອກບໍ່ພາບໍ່ເວົ້ານີ້ກໍ ໂອ້ຍ ບໍ່ຢາກເຮັດປານໃດເດ້ພີ່ນ້ອງເນາະ ຕ້ອງໄດ້ບອກນຳພີ່ນ້ອງເອີຍ. ນ້ອງໆເພິ່ນກໍໄດ້ ເທື່ອເພິ່ນກໍລືມ. ແມ່ນບຸນທະວີ ອັນ ຫາກໍຕື່ນບໍ່ຈັກນີ້ ບໍ່? ໂດຍ. ໜາບໍ່ວ່າໄປແລ້ວເນາະ ຢູ່ຜູ້ດຽວອີກ ຕື່ນກໍຕື່ນໄວກໍຈັກຊິເຮັດຫຍັງຕິ. ໄປໄວ້ ມາຫົດ ຕັດຜົມກັບບັກຫຼໍ່ໆໜຶ່ງນີ້. ຍັງແຕ່ອ້າຍມັນບາດນີ້. ບຸນທະວີໄດ້ບໍ່ໄປຕັດບໍ່? ຖ້າແທ້ບາດດຽວບໍ່? ໄປຕັດ. ສູບໆ ມາໃສ່ຜ້າ ເອົາມາພີ້ ເອົາມາພີ້. ດຽວກ່ອນ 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 ດຽວກ່ອນ. ຢຸດ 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 ມັນເກີດ. ໃສ່ຜ້າໄປ. ສູບເຈົ້າ. ຫົດ ຫົດ. ເກັບຂຶ້ນແດ່ ເສື້ອເສຍຕົກກໍຢຽບໄປຫຼາຍ. ໂອເຄ ເອົາມາໂຕໃໝ່ບາດນີ້. ຜັກບົ້ງກໍແມ່ນມັນບໍ່ຂຶ້ນຊ້ຳປະຈັກນີ້ເນາະ. ໃຫ້ໄປຖອກເອົາ ຕັກເອົາ. ໃຊ້ໂອເດ້ ມີບໍ່ໂອ? ມີທາງອັນ ນີ້ ຕັກໄວ້ ຕັກໃສ່. ມີຫຍັງ ເພື່ອນແລະສົມກະ ຊື້ມາກິນບໍ່ ເປັນໄງ? ສົ່ງອ້າຍຍັງບໍ່ໄດ້ຊື້ແຕ່ດົນເດ້ ອ້າຍກໍບໍ່ໄດ້ຊື້ເຄື່ອງແຕ່ດົນ ສົ່ງອັນນີ້ກໍສົ່ງພໍ່ເດ້ນີ້ ເອົາແຕ່ສົ່ງພໍ່ ເຄື່ອງພໍ່ມາໃສ່ພີ່ນ້ອງ ມາໃສ່ກໍໄດ້ ບໍ່ຄ່ອຍຊື້ເຄື່ອງ ບໍ່ແມ່ນຫຍັງດອກ ບໍ່ມີເງິນ ເສຍດາຍເງິນຊື້ເຄື່ອງກະ ໃສ່ແຕ່ເຄື່ອງເກົ່າໄປ. ມື້ຄືນນີ້ກໍຍັງອັນ ໝູ່ໄປດອງແຊວໆ ກະເພິ່ນກໍຮອດຢູ່ ເພິ່ນເອົາບັດເຊີນໃຫ້ຢູ່ ກໍບໍ່ໄດ້ໄປນຳໝູ່ພີ່ນ້ອງເອີຍ ຊິໄປດອງກໍຊິຊື້ເຄື່ອງ ກໍຄືວ່າເສຍດາຍເງິນພີ່ນ້ອງເນາະ ເງິນບໍ່ຫຼາຍແດ່ພີ່ນ້ອງເອີຍ ກໍເກັບໄວ້ ກໍເລີຍວ່າບໍ່ໄດ້ໄປດອງນຳໝູ່ຊ້ຳ ມື້ຄືນນີ້ກໍໄດ້ ຄັນໄປມັນຕ້ອງໄດ້ຊື້ເຄື່ອງ ຊື້ເສື້ອ ຊື້ສົ້ງພີ່ນ້ອງເນາະ ຊື້ເກີບຄົບຊຸດ ເພາະນ້ອງປາໄຊກໍບໍ່ມີເຄື່ອງ. ອ້າຍບີກໍໄປບໍ່ມື້ຄືນ? ບໍ່ ບໍ່ ເພາະເພິ່ນເຮັດ ມື້ຄືນນີ້ເພິ່ນເຮັດຢູ່ພັດຕາຄານ ອັນຢູ່ບ້ານພັກໂຮງແຮມພີ່ນ້ອງເນາະ ກໍຮູ້ຢູ່ພີ່ນ້ອງເອີຍ ແຕ່ວ່າເປັນໜ້າງານຂອງເອື້ອຍໝູ່ ເພິ່ນກໍເອົາບັດເຊີນມາໃຫ້ນ້ອງພັດໄຊຢູ່ ນ້ອງພັດໄຊກໍບໍ່ໄດ້ໄປພີ່ນ້ອງເອີຍ ປະຢັດເງິນຊ່ວງນີ້ພີ່ນ້ອງເອີຍເນາະ. ຫົດໆ ອີກນານ. ມີຕົ້ນໝວກ. ຫົດດີໆ. ຕັກໃສ່ ໃສ່ຜ້າ. ວານນີ້ມີຄົນມາຫາບໍ່ ສາວບຸນທະວີ ຕອນເຈົ້າຢູ່? ບໍ່. ບໍ່ມີໃຜມາ? ບໍ່. ຢ້ານເພິ່ນ ຂຶ້ນມາແລ້ວຢ້ານລາວບໍ່ເຫັນບຸນທະວີແຫຼະ. ບໍ່ ລາວຂີ່ລົດໂດຍສານເມືອ. ຂີ່ລົດໂດຍສານໄດ້. ຂີ່ລົດຈັກນຳບໍ່ແກ້ວລະ. ຂີ່ລົດໂດຍສານ. ໂດຍສານ. ເອີ ໄປ ຕັກ ໄປຫົດຜັກ. ພໍແລ້ວ ມັນໜັກ. ເລື່ອງຜັກຫຍ້າຄາຄີງກັບພີ່ນ້ອງເນາະ. ຜັກບົວມັນກໍໄດ້ກິນແລ້ວ ເລື່ອງໄດ້ກິນນີ້. ມາອີກບຸ ໜ້ອຍໜຶ່ງ ມາອີກເຄິ່ງໜຶ່ງ. ໂອ້ ປຽກເປື້ອນບໍ່ໄດ້ເຄື່ອງ ແລ້ວອ້າຍບອກໃຫ້ແກ່ບໍ່ແກ່ໄວ້. ນີ້ມັນເປັນ ແລ້ວມັນອອກແລ້ວຈັ່ງຊັກເນາະ. ຫົດຕົວໜຶ່ງ ຫົດຕົວໜຶ່ງ. ແມ່ນ. ນີ້ພີ່ນ້ອງເນາະ ອຶບ ອຶບ ໂອ້ຍ ເສັດ. ໂອເຄ ນີ້ແຫຼະຜັກບັດນີ້ ຕົວນີ້ບັດນີ້ ເອົາຕົ້ນມ່ວງຫາ ໄປ ເອົາຕົ້ນມ່ວງໃຫຍ່ພຸ້ນ. ຜັກກໍໄດ້ພີ່ນ້ອງເນາະ. ຜັກບົ່ວ ຜັກອັນນີ້ນີ້ ຫອມປ້ອມນີ້ໄດ້ກິນຢູ່ນີ້ ແຕ່ວ່າຜັກບົ້ງນີ້ຕິ ບໍ່ຢາກຂຶ້ນປານໃດ ຄືວ່າມັນຍັງບໍ່ຂຶ້ນບໍ່ພີ່ນ້ອງເນາະ ແຕ່ກະດົນເຕີບໄປໃດ ມັນຂຶ້ນແຕ່ສ່ຳນີ້ບໍ່? ຈະເປັນນ້ຳເຜືອງບໍ່? ຫຶ? ເຮົາຢາກເປັນນ້ຳເຜືອງນະ ເປັນນ້ຳເຜືອງບໍ່? ເນາະ ຈັກວ່າ ອ້າຍກໍບໍ່ຮູ້ ອັນບໍ່ມີຄວາມຮູ້ດ້ານນີ້ປານໃດ ຂຶ້ນແລ້ວ ເອົາເຜືອງອອກບໍ່ຊະເນາະ? ຄືວ່າເອົາເຜືອງອອກບໍ່ຊະ? ໃຊ່ ອັນນີ້ຄືຄັງອ້າຍ ອ້າວ ໝໍນີ້ ອ້າຍຍັງບໍ່ທັນອອກ ກໍມັດອ້າຍໄວ້ເດ້ ຕັກໄປຫົດຕົ້ນມ່ວງບາດນີ້. ຜູກໄວ້ຈົນດີຫົວເຫຍນີ້ກະ ຈ່ອຍງົວລັກເຂົ້າ. ໃນວັນນີ້ຈະຕ້ອງເສຍໃຈ ຍ້ອນເວລາກັບໄປໄມ່ໄດ້ ໂອ້ແມ່ໂຊກຊະຕາ. ໂອ້ ອາລົມດີແທ້ວະ ຮ້ອງເພງໃຫ້ສະພາຟັງ. ຂຶ້ນມາຍັງແມວມອງ? ຫຶ? ໂຕຂຶ້ນມາຍັງຫະ? ໂຕຂຶ້ນມາຍັງ? ຫຶ? ຫົວໜ້າເພິ່ນບໍ່ຢູ່ມື້ໜຶ່ງເນາະ ມາຊິຊ່ອຍມາ ມາຊິຫິ້ວໄປໃຫ້ມາ. ຈັບຄົນລະຂ້າງ ເອົາໄວ້ຜູ້ດຽວກໍໄດ້ໄປ ມາກ່ອນຈັບອ່ະ. ລົມ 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 ໃຊ່ ເອົາຂຶ້ນກໍໄດ້ມາ. ເອີ ມັນສູງໂພດບໍ່? ບໍ່ ມັນສູງກວ່າເຮົາອີກ. ເຮົາຈະເອົາລົງ. ໂອເຄ ເອົາສ່ຳນີ້ກໍໄດ້ແຫຼະ ໄປ. ລົດໄຟມັນນຳເດີໄປຂາຍ. ພາບໍ່ຢູ່ເຮືອນໜຶ່ງມື້ພີ່ນ້ອງເນາະ ກັບມາກໍມາເຮັດວຽກຄືເກົ່າ. ເຮົາຢູ່ເຮືອນໜຶ່ງມື້ ໃບໝອງເຮົາຫຼົ່ນມື້ໜຶ່ງ. ໂອເຄ ເຮົາຢູ່ເຮືອນມື້ໜຶ່ງ ຕ້ອງໄປໂຮງໝໍຢູ່ບ່ອນໜຶ່ງ. ສອງໃບແຫຼະ. ໂອເຄ ໂອເຄ ພີ່ນ້ອງເນາະ ກະພານ້ອງເພິ່ນຫົດຜັກຂົນຫຍ້າ ກະຖືວ່າແລ້ວແລ້ວເນາະ ມີແຕ່ວ່ານອນພັກຜ່ອນມື້ນີ້ເດີ ແລ້ວຈັ່ງເຮັດວຽກເຮັດງານຕໍ່ ພີ່ນ້ອງເອີຍ ພຸ້ນແຫຼະ ຖ້າພໍ່ຊ່າງເພິ່ນເຮັດວຽກພຸ້ນແຫຼະ ພີ່ນ້ອງເນາະ ຈັກແຫຼະ. ໂອ້ ເຂົ້າໄປມີສັງຫັ້ນນະ. ເອົາ ໂອເຄ ພີ່ນ້ອງເນາະ ສຳລັບຄລິບນີ້ກະຖືວ່າມາຮອດຈອດເຖິງເຮືອນສາຍຟ້າ ທີ່ຮຽບຮ້ອຍເນາະ ກໍຊິໄດ້ຂໍລ່ຳລາພໍ່ແມ່ພີ່ນ້ອງໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍ ໂຊກໝານລ່ຳລວຍ ເຮງໆລວຍໆ ຕະຫຼອດປີຕະຫຼອດໄປ. ສຸດທ້າຍນີ້ຂໍກ່າວຄຳວ່າສະບາຍດີ ສະບາຍດີ.